Vienna One Day Vlog ເລີ່ມຕົ້ນຈາກການອອກບ້ານແຕ່ 4 ໂມງເຊົ້າ ເພື່ອໄປຂຶ້ນລົດໄຟໃຫ້ມັນທັນຮອບ 5 ໂມງເຄິ່ງ. ອອກບ້ານເຊົ້າສຸດ ແຖມນອນບໍ່ພໍ, ບໍ່ໄດ້ຕື່ນເຕັ້ນເລີຍ, ຕື່ນນອນຕັ້ງແຕ່ 2 ໂມງເຄິ່ງ ແລ້ວກໍລຸກມາອາບນ້ຳແຕ່ງໂຕກຽມພ້ອມ. ທຣິບນີ້ເຮົາໄປກັນສອງຄົນກັບໝູ່ຄົນເທີກີເນາະ. ອາຫານເຊົ້າທີ່ເຮົາກຽມພ້ອມມາກໍແມ່ນຂະໜົມເຂົ້າຈີ່. ເຮົານັ່ງລົດໄຟແຕ່ບູດາເປສ ເຄເລຕິ ໄປລົງ Vienna Station ເນາະ, ໃຊ້ເວລາ 2 ຊົ່ວໂມງເຄິ່ງກໍຮອດລະ. ແລ້ວເຮົາກໍຮອດແລ້ວ Vienna Station. ຕື່ນເຕັ້ນແຮງໄດ້ມາຢຽບວຽນນາຄັ້ງແລກ. ພໍດີວ່າເຮົາມາຊ່ວງ Autumn ຊ່ວງໃກ້ຮາໂລວີນເນາະ, ຫຼາຍໆຮ້ານກໍຈະເລີ່ມຂາຍເຄື່ອງກ່ຽວກັບຮາໂລວີນ. ຫຼັງຈາກນັ້ນເຮົາກໍມາຊື້ປີ້ລົດສາທາລະນະເນາະ ກ່ອນທີ່ຈະຂຶ້ນເມໂທຣໄປບ່ອນທຳອິດຂອງເຮົາ. ເມໂທຣບ້ານເຂົາເຈົ້າຄືສະອາດເປັນລະບຽບແຮງ ແລ້ວແຕ່ລະ stop ກໍໃຊ້ງ່າຍ ບໍ່ສັບສົນປານໃດ. ອອກມາຈາກ station ແລ້ວວ່າຈະ keep cool ເຮັດເທ່ຄັກໆ ແຕ່ສີໜ້າມັນເກັບອາການຄວາມຕື່ນເຕັ້ນບໍ່ໄດ້. ທີ່ຍິ້ມເປິນເວີນຈັ່ງຊີ້ນະ ກໍຍ້ອນເຫັນບ່ອນນີ້ແຫຼະ. ມັນແບບບໍ່ຢາກເຊື່ອສາຍຕາຕົວເອງ. ສະຖາປະນິກບ້ານເຂົາເຈົ້າຄືແບບງາມອີ່ຫຼີ. ແລ້ວຍ່າງໄປທາງໃດກໍມີລົດມ້າຂີ່ກາຍຕະຫຼອດ everywhere ສື່ເຖິງຍັງຄົງອະນຸລັກໃນວັດທະນະທຳຂອງສະໄໝແຕ່ກີ້ໄວ້. ແລະ ຫຼັງຈາກນັ້ນເຮົາກໍເຂົ້າມາໃນໂບດ ແລະ ຕອນນີ້ເຮົາກໍບໍ່ຮູ້ວ່າເຂົາເຈົ້າກຳລັງເຮັດພິທີອີ່ຫຍັງຢູ່. ສິ່ງທີ່ຮູ້ຕອນນີ້ຄືຕົວເອງຕ້ອງຖ່າຍຮູບຖ່າຍວິດີໂອໃຫ້ຫຼາຍທີ່ສຸດ ເພື່ອເກັບໄວ້ເປັນຄວາມຊົງຈຳ. ແລະ ຫຼັງຈາກນັ້ນເຮົາກໍມາຍ່າງເລາະຫຼິ້ນອ້ອມເບິ່ງຕົວເມືອງ ບ່ອນທີ່ເປັນຈຸດໃຈກາງຂອງວຽນນາ. ຢູ່ນີ້ມີຂາຍທຸກຢ່າງນະ, ບໍ່ວ່າຈະເປັນເສື້ອຜ້າ, ອາຫານ, ເຄື່ອງແບຣນເນມ, ຂອງມາຈຸກມາຈິກ. ມັນເຮັດໃຫ້ເຮົາເພີດເພີນໃນການ explore ຕົວເມືອງ, enjoy ໃນການຍ່າງເລາະສຸດໆ. ຫຼັງຈາກເລາະເມື່ອຍແລ້ວກະມາຊອກກິນເຂົ້າ. ມາໄດ້ຮ້ານອາຫານພິດຊາ random ຢູ່ໃກ້ໆແຖວນີ້ແຫຼະ. ບັນຍາກາດຟີລຮ້ານອາຫານຢູໂຣບອະເນາະ. ແຕ່ໃດໆຄືພິດຊາອະລ່ອຍມາກ. ຮູ້ສຶກບໍ່ຜິດຫວັງທີ່ເລືອກຮ້ານອາຫານນີ້ເລີຍ. ແລ້ວເຮົາກໍໄປກັນຕໍ່ທີ່ Albertina Museum ເປັນບ່ອນທີ່ເຮົາກໍບໍ່ໄດ້ຕັ້ງໃຈວ່າຈະເຂົ້າໄປທາງໃນດອກ. ເຮົາແຄ່ຢາກມາຢືນໂງ່ໆຖ່າຍຮູບຢູ່ບ່ອນນີ້ຊື່ໆ ເພາະວ່າວິວມັນແບບ amazing ແຮງ. ແຕ່ບໍ່ວ່າຈະໄປບ່ອນໃດກໍມີນັກທ່ອງທ່ຽວແຕ່ລະບ່ອນຫຼາຍແຮງ. ໜຶ່ງໃນນັ້ນກໍແມ່ນເຮົານີ້ແຫຼະທີ່ຢາກມາເບິ່ງບ້ານເບິ່ງເມືອງ ຄວາມຈະເລີນຂອງປະເທດເຂົາເຈົ້າ. ຈາກທີ່ຍ່າງຫຼາຍກວ່າປົກກະຕິກໍບໍ່ໄດ້ຮູ້ສຶກເມື່ອຍເລີຍ ຍ້ອນວ່າໃນລະຫວ່າງທາງມີແນວໃຫ້ແນມ ແນວໃຫ້ເບິ່ງ ແບບຕື່ນເຕັ້ນຕະຫຼອດທາງ. ມັນຮູ້ສຶກໃຈຟູຕະຫຼອດທາງເລີຍ. ຮູ້ສຶກວ່າຢູ່ນີ້ແນມໄປທາງໃດກໍເຈີແຕ່ໂບດ ແລ້ວກໍມິວຊຽມ. ແລະ ສຸດທ້າຍເຮົາກໍມາພະລາຊະວັງ ທີ່ເຂົາເຈົ້າວ່າທາງໃນມັນມີງານສະແດງສິລະປະ ງານອາດທີ່ໃຫຍ່ທີ່ສຸດໃນວຽນນາ. ແຕ່ເຮົາກໍບໍ່ມີໂອກາດໄດ້ເຂົ້າໄປ ເພາະວ່າໃກ້ຈະຮອດເວລາເຮົາກັບແລ້ວ. ບໍ່ມົ້ມອາຫານໄທເນາະ ມາວຽນນາບໍ່ມົ້ມອາຫານໄທ. ແຕ່ວ່າສິ່ງທີ່ຢາກແມ່ນສົ້ມຕຳ ແຕ່ຢ້ານເຈັບທ້ອງ. ແຕ່ສຸດທ້າຍກໍຈົບຢູ່ທີ່ເຝີທີ່ຊື້ໄປກິນລະຫວ່າງທາງກັບ ຄືແບບ complete my day ສຸດໆ.